ສະບາຍດີທຸກໆຄົນ ມື້ນີ້ຈະມາແນະນຳວິທີການກອກ TDAC ເຂົ້າປະເທດໄທ ຫຼືວ່າກ່ອນເຂົ້າປະເທດໄທເນາະ ທີ່ເຮົາເປັນຄົນຕ່າງປະເທດ ທີ່ບໍ່ແມ່ນຄົນໄທ ທີ່ບໍ່ໄດ້ຖືພາສປອດໄທ ທຸກຄົນຈະຕ້ອງໄດ້ກອກຂໍ້ມູນກ່ອນເຂົ້າປະເທດໄທ ຍົກເວັ້ນແຕ່ເອີ້ນວ່າໜັງສືຜ່ານແດນ. ຖ້າວ່າເປັນພາສປອດນີ້ ເຮົາຕ້ອງໄດ້ກອກຕົວນີ້ເນາະ. ວິທີການກອກຕົວນີ້ກໍຄືກອກກ່ອນ 3 ມື້ ກ່ອນທີ່ເຮົາຈະເຂົ້າປະເທດໄທ. ສົມມຸດວ່າເຮົາຈະເຂົ້າວັນທີ 5 ເຮົາຕ້ອງກອກປະມານວັນທີ 4 ວັນທີ 3 ວັນທີ 2 ເຮົາຕ້ອງກອກວັນທີ 2 ກ່ອນເຂົ້າປະເທດໄທ. ກອກກ່ອນ 3 ມື້ຈຶ່ງເຂົ້າປະເທດໄທເນາະ. ແລ້ວວິທີການກອກກໍຄື ຖ້າວ່າອັນໂຕເວັບຕົວນີ້ເນາະ ອາດຈະຄລິກເບິ່ງທາງລຸ່ມເລີຍເດີ ຈະແປະລິງໄວ້ໃຫ້ເລີຍເນາະ. ເມື່ອເຮົາເຂົ້າມານີ້ແລ້ວ ເຮົາກໍຈະຄລິກບ່ອນນີ້ເລີຍ. ສຳລັບລິງເຮັດຕົວນີ້ນະ ແມ່ນຄລິກຢູ່ລຸ່ມຄລິບນີ້ເນາະ ຈະແປະໄວ້ເລີຍ. ຫຼັງຈາກນັ້ນມັນຈະຄລິກຂຽວແບບນີ້ແລ້ວ ໃຫ້ເຮົາກົດຕົວທີໜຶ່ງນີ້ເລີຍ. ຫຼັງຈາກນັ້ນມັນຈະເປັນພາສາອັງກິດທັງໝົດເນາະ. ສຳລັບຜູ້ໃດຕ້ອງການແປພາສາ ໃຫ້ເຂົ້າມາທາງລຸ່ມນີ້ ແປັບໜຶ່ງເດີ. ເຫັນບໍ່? ສາມຂີດທາງລຸ່ມນີ້ເລີຍ. ຄລິກຂຶ້ນມາແລ້ວມັນຈະຂຽນວ່າແປພາສາ. ທຸກຄົນສາມາດແປພາສາໄດ້ເລີຍເນາະ. ແລ້ວສຳລັບຜູ້ໃດທີ່ບໍ່ຕ້ອງການແປພາສາ ເຮົາກໍມາເລີ່ມກັນເລີຍ. ມັນຈະມີຢູ່ສອງຂັ້ນຕອນ. ຂັ້ນຕອນທີສາມກໍຄືເຮົາເຊັກຄືນເນາະ. ມາເບິ່ງຂັ້ນຕອນທີໜຶ່ງກັນເລີຍ. ຫ້ອງທີໜຶ່ງ ຫ້ອງນີ້ກໍຄືຫ້ອງທີ່ເຮົາຕ້ອງໃສ່ນາມສະກຸນ. ເອົາ ສົມມຸດເຮົາໃສ່ນາມສະກຸນເນາະ. ສົມມຸດນາມສະກຸນ ສົມມຸດນາມສະກຸນແບບນີ້. ແລ້ວຫ້ອງທີສອງກໍຄືຊື່ ສົມມຸດຊື່ຝົນ ຊື່ຕົວນີ້ເນາະ. ສົມມຸດຊື່ນີ້ເລີຍ. ແບບນີ້ກໍຄືທຳອິດແມ່ນນາມສະກຸນ ຫ້ອງທຳອິດເນາະ. ແລ້ວຫ້ອງນີ້ແມ່ນນາມສະກຸນ ຫ້ອງນີ້ແມ່ນຊື່ຂອງເຮົາ. ຫຼັງຈາກນັ້ນ middle name ນີ້ບໍ່ຕ້ອງໃສ່ ຕົວນີ້ເຮົາບໍ່ຕ້ອງໃສ່ກໍໄດ້. ຫຼັງຈາກນັ້ນເຮົາຈະມາໃສ່ເລກພາສປອດຂອງເຮົາ. ເລກພາສປອດຂອງແຕ່ລະຄົນມັນກໍບໍ່ຄືກັນເນາະ. ສົມມຸດວ່າຂຶ້ນຕົ້ນດ້ວຍ EL 1 2 3 4 5 6 ແລ້ວແຕ່ລະຄົນມັນບໍ່ຄືກັນເນາະ. ອັນນີ້ສົມມຸດໃສ່ຊື່ໆ. ຫຼັງຈາກກອກເລກພາສປອດໃສ່ແລ້ວ ເຮົາກໍ nationality nationality ໝາຍເຖິງວ່າປະເທດທີ່ເຮົາອາໄສຢູ່ ຫຼືວ່າສັນຊາດເຮົາ. ສົມມຸດວ່າສັນຊາດລາວ. ເຮົາຄລິກແບບນີ້ ມັນຈະຂຶ້ນມາແບບນີ້ ເຫັນບໍ່? ແລ້ວຄລິກເຂົ້າໄປ ລາວ. ໂອເຄ ຫຼັງຈາກລາວແລ້ວ ຕົວນີ້ແມ່ນ birth date of birth ນີ້ກໍຄືວັນ ເອີ້ນວ່າວັນທີເດືອນປີເກີດຂອງເຮົາ. ແຕ່ໂຕທຳອິດນີ້ມັນໃສ່ປີ ສົມມຸດເຮົາເກີດປີ 998 995 ສົມມຸດເກີດ 95. ຕົວທີສອງກໍຄື MM ນີ້ແມ່ນເດືອນ ຕົວນີ້ແມ່ນວັນທີເນາະ ປີ ເດືອນ ແລ້ວກໍວັນທີ. ຫຼັງຈາກນັ້ນເຮົາໃສ່ເດືອນ ສົມມຸດເຮົາໃສ່ເກີດເດືອນ 5 05 ຕາມດ້ວຍ day ກໍຄືມື້ທີ່ເຮົາເກີດ ວັນທີທີ່ເຮົາເກີດເນາະ 06 ແບບນີ້. ຄັນອ່ານຜິດກໍຂໍອະໄພ. ຕົວນີ້ແມ່ນ occupation ຕົວນີ້ເນາະ ກໍຄືອາຊີບຂອງເຮົາ ເຮົາເຮັດອາຊີບອັນໃດຢູ່. ສົມມຸດເຮົາບໍ່ມີອາຊີບ ຫຼືວ່າເຮົາເຮັດວຽກທົ່ວໄປ ຫຼືວ່າເປັນຟຣີແລນ ຫຼືວ່າເອກະຊົນ ຫຼືວ່າກອກຂໍ້ມູນອາຊີບຊະ. ສົມມຸດເຮົາເປັນຟຣີແລນ ຟຣີແລນໝາຍເຖິງຄົນທີ່ບໍ່ມີວຽກຕາຍໂຕ ຫຼືບໍ່ມີວຽກປະຈຳເນາະ ສາມາດເຮັດໄດ້ທຸກຢ່າງທີ່ ເອີ້ນວ່າທີ່ຄົນຈ້າງເຮົາມາເນາະ. ເຮົາສາມາດເຮັດ ບໍ່ວ່າຈະເປັນການອອກແບບບໍ ຫຼືວ່າແປພາສາຕ່າງໆ ຫຼືວ່າເຮັດອັນໃດຕ່າງໆທີ່ບໍ່ແມ່ນວຽກປະຈຳ ເອີ້ນວ່າຟຣີແລນເນາະ. ຫຼັງຈາກນັ້ນມາເລືອກທີ່ເພດ ເພດຕົວນີ້ແມ່ນ male female ຕົວນີ້ແມ່ນຜູ້ຍິງ ຄັນ male ຕົວນີ້ແມ່ນຜູ້ຊາຍເນາະ. ຕົວນີ້ເຮົາບໍ່ຕ້ອງເລືອກກໍໄດ້ເນາະ ຕົວນີ້ບໍ່ເອົາ. ຫຼັງຈາກນັ້ນຄລິກ ສົມມຸດຜູ້ຊາຍ ຄລິກຜູ້ຊາຍ ຜູ້ຊາຍກໍຄລິກຜູ້ຊາຍນີ້ male ເນາະ. ຫຼັງຈາກນັ້ນແລ້ວ ວີຊາ ຄຳວ່າວີຊາຕົວນີ້ ວີຊາຕົວນີ້ໝາຍເຖິງປະເທດທີ່ບໍ່ມີ ຫຼືວ່າບໍ່ໄດ້ຮັບວີຊາຟຣີຈາກປະເທດໄທ. ສົມມຸດປະເທດລາວ ຫຼື 10 ປະເທດອາຊຽນຈະໄດ້ວີຊາຟຣີຈາກປະເທດໄທແມ່ນບໍ່? ຄັນເຮົາວີຊາຟຣີ ເຮົາກໍຄືບໍ່ຕ້ອງກອກວີຊາ ເພາະວ່າເຮົາບໍ່ມີວີຊາ ເພາະວ່າເຮົາເຂົ້າແບບຟຣີເລີຍ ບໍ່ໃສ່. ແລ້ວກໍ country ເນາະ ປະເທດຕົວນີ້ເຮົາກໍເລືອກໃສ່ເນາະ. ປະເທດຕົວນີ້ໝາຍເຖິງ country ເທີ Territory ຕົວນີ້ເນາະ ຄັນອ່ານຜິດກໍຂໍອະໄພ. ຕົວນີ້ໝາຍເຖິງປະເທດທີ່ເຮົາຢູ່ ຫຼືວ່າທີ່ເຮົາພັກອາໄສຢູ່ເນາະ. ສົມມຸດວ່າພັກຢູ່ລາວ ເຮົາກໍຂຽນລາວ ເຫັນບໍ່ ລາວ people ຕົວນີ້ ຄລິກເຂົ້າໄປ ໂອເຄເລີຍ. ຫຼັງຈາກນັ້ນ ຕົວນີ້ city state ນີ້ໝາຍເຖິງວ່າເຮົາພັກຢູ່ແຂວງໃດ ຫຼືວ່າເມືອງໃດ. ສົມມຸດເຮົາພັກຢູ່ວຽງທຽນ ເຮົາຂຽນວຽງທຽນ. ຕົວນີ້ເຮົາສາມາດເບິ່ງຕາມພາສປອດເຮົາໄດ້ເລີຍເນາະ. ສົມມຸດເຮົາຜົ້ງສາລີ ເຮົາຂຽນວ່າຜົ້ງສາລີ. ພາສປອດເຮົາຈະຂຽນວ່າອາໄສຢູ່ບ່ອນໃດເນາະ ເມືອງໃດທີ່ເຮົາອາໄສຢູ່ ຫຼືແຂວງໃດທີ່ເຮົາອາໄສຢູ່ ມັນຈະມີແຕ່ລະແຂວງໄປເນາະ. ເຊັ່ນ ວຽງຈັນ ເຮົາກໍຂຽນວ່າວຽງທຽນ ໃສ່ວຽງທຽນ province ບໍ່ ຫຼືວ່າ ສົມມຸດເຮົາຄລິກວຽງທຽນ province ສົມມຸດຢູ່ແຂວງວຽງຈັນ ຫຼືວ່າວຽງທຽນ capital ກໍໄດ້ເນາະ ນະຄອນຫຼວງວຽງຈັນ ແລ້ວແຕ່ ແລ້ວຕາມນັ້ນ. ຈາກນັ້ນ ອັນນີ້ແມ່ນລະຫັດໂທລະສັບຂອງເຮົາ ແລ້ວໃຫ້ເຮົາມາໃສ່ລຸ່ມ ສົມມຸດເຮົາໃສ່ເບີໂທລະສັບເຮົາໃສ່ລຸ່ມ ເພາະວ່າມັນໃສ່ຢູ່ເທິງແລ້ວເນາະ. ໂອເຄ ຫຼັງຈາກໃສ່ແບບນີ້ໄດ້ແລ້ວເນາະ ໃຫ້ເຮົາກົດຄຳວ່າ continue ບ່ອນນີ້ເລີຍ ຄລິກໄປໜຶ່ງບາດ ແລ້ວມັນຈະຂຶ້ນໂຊມາໜ້ານີ້. Continue ແລ້ວເນາະ ມັນຈະຂຶ້ນໂຊມາໜ້ານີ້. ໂອເຄເນາະ ຫຼັງຈາກຂຶ້ນໂຊມາໜ້ານີ້ແລ້ວ ໃຫ້ເຮົາໃສ່ຕົວນີ້ຄື date of arrival ຕົວນີ້ໝາຍເຖິງມື້ທີ່ເຮົາມາຮອດ ຫຼືວ່າມື້ທີ່ເຮົາເດີນທາງຮອດປະເທດໄທ. ຕາມໃສ່ ອັນດັບແລກແມ່ນປີ ເດືອນ ແລ້ວກໍວັນທີ. ສົມມຸດວ່າ 2025 ເດືອນ 5 ນີ້ເຮົາຈະໄປ ວັນທີ 10 ກອກໃສ່ແບບນີ້. ຫຼັງຈາກນັ້ນ ຫຼັງຈາກກອກໃສ່ສຳເລັດຮຽບຮ້ອຍ ມື້ນີ້ວັນທີ 2 3 4 5 ສົມມຸດວັນທີ 5 ເຮົາຈະເຂົ້າປະເທດໄທ ກອກວັນທີ 5 05. ຫຼັງຈາກກອກແລ້ວ ຕົວນີ້ອັນດັບທີສອງກໍຄື ບ່ອນທີ່ເຮົາຂຶ້ນເຄື່ອງ ຫຼືວ່າບ່ອນທີ່ເຮົາ ເອີ້ນວ່າ ສົມມຸດເຮົາຈະຂຶ້ນລົດເມໄປທາງບົກ ທາງນ້ຳ ແລ້ວກໍທາງອາກາດເນາະ ເຮົາຈະຂຶ້ນຢູ່ບ່ອນທ່າເຮືອໃດ ຫຼືວ່າບ່ອນໃດທີ່ເຮົາຈະຂຶ້ນ ໃຫ້ເຮົາຄລິກນີ້. ສົມມຸດວ່າເຮົາຈະຂຶ້ນດ້ວຍ ຫຼືວ່າ ເອີ້ນວ່າ ບໍ່ແມ່ນ ເອີ້ນວ່າ country ນີ້ ໝາຍເຖິງປະເທດທີ່ເຮົາຈະຂຶ້ນເຮືອນັ້ນເນາະ ຈະຂຶ້ນເຮືອ ຂຶ້ນຍົນ ຂຶ້ນລົດນັ້ນ ປະເທດໃດ. ສົມມຸດວ່າເຮົາຂຶ້ນຢູ່ລາວ ເຮົາຂຽນວ່າລາວ ຫຼືວ່າສົມມຸດເຮົາຢູ່ຕ່າງປະເທດ ຢູ່ມາເລເຊຍ ເຮົາຂຽນວ່າມາເລເຊຍເນາະ ລາວ ຄລິກໄປລາວ ທີ່ປະເທດທີ່ເຮົາ ຕົ້ນທາງ ໝາຍເຖິງຕົ້ນທາງທີ່ເຮົາຈະຂ້າມໄປ ເຂົ້າໄປໄທເນາະ ຕົວນີ້ເນາະ ປະເທດຕົ້ນທາງ. ຖ້າສົມມຸດເຮົາຢູ່ມາເລເຊຍ ເຮົາກໍກອກຄຳວ່າມາເລເຊຍໄດ້ຕົວນີ້ເນາະ ເຮົາບໍ່ສາມາດກອກລາວໄດ້ ເພາະວ່າເຮົາຢູ່ມາເລເຊຍຈະໄປໄທ ຫຼືວ່າຢູ່ສິງກະໂປຈະໄປໄທແບບນີ້ເນາະ ບໍ່ສາມາດກອກລາວໄດ້ເນາະ. ແລ້ວຄຳວ່າອັນຕົວນີ້ເນາະ ຈຸດປະສົງ ຈຸດປະສົງທີ່ເຮົາຈະໄປປະເທດໄທ ໄປເຮັດອັນໃດ ຄລິກນີ້ໜຶ່ງບາດ ຄລິກບ່ອນນີ້. ມີພັກແລງ ຫຼືວ່າມີປະຊຸມ ມີກິລາ ມີເປັນນັກທຸລະກິດໃດຕ່າງໆເນາະ. ສົມມຸດເຮົາໄປພັກແລງ ເຮົາໄປຫຼິ້ນ ເຮົາໄປທ່ຽວ ສົມມຸດເຮົາໄປທ່ຽວເນາະ ເຮົາກໍຄລິກວ່າ holiday ຕົວນີ້ ທຳອິດນີ້ເລີຍ ຄລິກໄປໜຶ່ງບາດ. ຫຼັງຈາກນັ້ນເຮົາຈະໄປດ້ວຍອັນໃດ ມັນຈະມີດ້ວຍ sea ທະເລ ຫຼືວ່າໄປທາງດ້ວຍເຮືອເນາະ ແລ້ວກໍດ້ວຍຍົນ ດ້ວຍລົດ. ຖ້າເຮົາໄປລົດ ເຮົາກໍຄລິກລົດ ຖ້າເຮົາໄປດ້ວຍເຄື່ອງບິນ ເຮົາກໍ ຫຼືວ່າເຮົາໄປອັນດ້ວຍຍົນ ເຮົາກໍຄລິກຍົນນີ້ເນາະ. ຫຼັງຈາກນັ້ນແລ້ວ ຄຳວ່າ mode of transport ຕົວນີ້ເນາະ ເຮົາກໍເລືອກຄຳວ່າ ເລືອກຕົວນີ້ກໍຄື ເຂົາເອີ້ນວ່າການຂົນສົ່ງຂອງເຮົາທີ່ເຮົາຈະໄປນະ ຫຼືວ່າດ້ວຍເປັນປະເພດໃດ. ສົມມຸດວ່າເຮົາເລືອກທຳອິດນີ້ເນາະ ເປັນ flight ແບບທຳມະດາ ຫຼືວ່າແບບເອີ້ນເປັນພານິດທຳມະດາເນາະ ພານິດເອີ້ນວ່າໃດ ຄົນລາວເອີ້ນ ແບບ flight ທຳມະດາເນາະ. ຜູ້ໃດບໍ່ເຂົ້າໃຈກໍສາມາດແປໄດ້ຕົວນີ້ເນາະ. ຄລິກໄປໜຶ່ງບາດ. ແລ້ວໂຕທີສອງກໍຄື flight no ກໍຄືລະຫັດຖ້ຽວບິນທີ່ເຮົາຈະໄປເນາະ. ເພາະວ່າທຸກຄົນ ສົມມຸດວ່າເຮົາຊື້ປີ້ຍົນເນາະ ເຮົາຈະເຂົ້າໄປກໍຄືເຮົາຕ້ອງມີລະຫັດຖ້ຽວບິນ ສົມມຸດວ່າ OD 526 ແບບນີ້ ຫຼືວ່າ OD 528 ລະຫັດຖ້ຽວບິນຂອງເຮົາ ໄຟລ໌ບິນທີ່ເຮົາຈະໄປເນາະ. ຕົວນີ້ຕ້ອງຂໍອະໄພ ອັນ ທາງຂອບຕົວນີ້ຫັ້ນນະ ມັນບໍ່ໄດ້ຄົບເນາະ, ປົກກະຕິມັນຕ້ອງໄດ້ຄົບເລີຍ. ແລ້ວຄຳວ່າ departure information ກໍຄືເວລາທີ່ເຮົາຈະອອກໄປຈາກປະເທດໄທ, ເຮົາຕ້ອງກຳນົດພ້ອມວ່າເວລາທີ່ເຮົາເຂົ້າໄປວັນທີເດືອນປີໃດ ແລ້ວເວລາທີ່ເຮົາອອກນະ ເຮົາກໍວັນທີເດືອນປີໃດທີ່ເຮົາຈະອອກໄປຈາກປະເທດໄທ. ຄລິກເຂົ້າໄປເນາະ, ສົມມຸດວ່າເຮົາເຂົ້າວັນທີ 3 ແມ່ນບໍ່? ເຮົາເຂົ້າວັນທີ 5 ເນາະ, ເຮົາເຂົ້າວັນທີ 5 ແມ່ນບໍ່? ເຮົາເຂົ້າວັນທີ 5 ເຮົາຈະອອກຈາກປະເທດໄທ 2025 ເຮົາຈະອອກວັນທີ 15. ເມື່ອຈະອອກວັນທີ 15 ເນາະ ແລ້ວເຮົາຈະອອກດ້ວຍ ເດີນທາງດ້ວຍການອອກຈາກປະເທດໄທດ້ວຍອັນໃດກໍຂຽນໃສ່. ສົມມຸດດ້ວຍຍົນຄືເກົ່າ ເຮົາກໍຄລິກທີ່ຍົນ ຫຼືວ່າດ້ວຍລົດ ເຮົາກໍຄລິກທີ່ລົດ. ຫຼັງຈາກນັ້ນ ໃຫ້ເຮົາມາໃສ່ບ່ອນນີ້ ຄຳວ່າຕົວຄືເກົ່າຄືກັນເລີຍເນາະ ຕົວນີ້ເນາະ. ເຄື່ອງບິນແບບ ຫຼືວ່າທີ່ເຮົາຈະໄປແບບເຊີງແບບໃດ ເຊີງພານິດບໍ່ ຫຼືວ່າທຳມະດາ ຫຼືວ່າພົນລະເຮືອນ ຫຼືວ່າແບບທາງການ ອັນໃດປະມານນີ້ເນາະ. ເຮົາຄລິກຕົວນີ້ ທຳອິດນີ້ເລີຍ ທຳມະດາ. ແລ້ວໄຟທີ່ເຮົາຈະອອກໄປແມ່ນໄຟເທົ່າໃດ? ສົມມຸດ FD 556 FD 555 ໄຟບິນທີ່ເຮົາຈະອອກຈາກປະເທດໄທໄປຕົວນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາໃສ່ຕົວນີ້ ເຫັນບໍ່? ທຳອິດນີ້ເລີຍ ຄຳວ່າ ຕົວນີ້ແມ່ນໂຮເທວ ໝາຍເຖິງທີ່ພັກອາໄສທີ່ເຮົາຈະຢູ່ປະເທດໄທ ເຮົາຈະພັກຢູ່ບ່ອນໃດເນາະ ເຫັນບໍ່? ຕົວນີ້ເລີຍເນາະ ອ່ານພາສາອັງກິດບໍ່ໄດ້ກໍບໍ່ເປັນໃດ. ຕົວນີ້ເລີຍ ຄລິກໜຶ່ງບາດ ທີ່ເຮົາຈະພັກຢູ່ປະເທດໄທ ເຮົາຈະພັກດ້ວຍເຮືອນພີ່ນ້ອງ ຫຼືວ່າເກສເຮົາ ເປັນໂຮງແຮມ ເປັນໃດກໍຢ່າເນາະ. ສົມມຸດເຮົາຈະພັກຢູ່ໂຮງແຮມ ເຮົາຄລິກທີ່ໂຮເທວຕົວນີ້ ຄລິກໜຶ່ງບາດ. ຫຼັງຈາກນັ້ນເຂດທີ່ເຮົາຈະພັກກໍຄືບ່ອນເຂດໃດ ເຮົາຈະໄປປະເທດໄທ ສົມມຸດວ່າເຮົາບໍ່ໄດ້ຈອງໂຮງແຮມໄວ້ເດ ສາມາດເຂົ້າໄປໄດ້ບໍ່? ຖ້າເຈົ້າບໍ່ໄດ້ຈອງໂຮງແຮມເນາະ ດຽວນີ້ປະເທດໄທເຄັ່ງຄັດເນາະ. ຖ້າເຈົ້າບໍ່ໄດ້ຈອງໂຮງແຮມ ແລ້ວເຈົ້າວ່າ ຂ້ອຍບໍ່ທັນຈອງ ຂ້ອຍໄປແລ້ວຂ້ອຍຊອກເອງ ແບບນັ້ນແມ່ນບໍ່ໄດ້. ແມ່ນດຽວນີ້ແມ່ນບໍ່ສາມາດເຮັດໄດ້ເນາະ ວ່າ ຂ້ອຍຈະໄປກຸງເທບ ແຕ່ເຂົາຖາມວ່າເຈົ້າຊິພັກບ່ອນໃດ ກໍບໍ່ມີຄຳຕອບໃຫ້ເຂົາ. ຄວາມໝາຍຂອງເຈົ້າໜ້າທີ່ກໍຄື ຢ້ານເຮົາແບບໄປເຮັດວຽກແບບຜິດກົດໝາຍ ຫຼືວ່າໄປເຮັດອັນອື່ນທີ່ຜິດກົດໝາຍເນາະ. ສະນັ້ນເຮົາຕ້ອງມີຈຸດປະສົງຫຼັກຢ່າງຊັດເຈນ. ສົມມຸດເຮົາໄປທ່ຽວເນາະ ສົມມຸດເຮົາແຂວງເນາະ ຈະໄປບ່ອນໃດ? ສົມມຸດວ່າກຸງເທບເນາະ ເຮົາຈະໄປແບງຄອກເນາະ. ທຳອິດໃສ່ ເຮົາຈະໄປບ່ອນໃດກ່ອນ ທຳອິດນີ້ເນາະ. ໂອ້ ຂຽນແບງຄອກຜິດ ແບງຄອກຕົວນີ້ເນາະ. ຂຽນ ສົມມຸດເຮົາຈະໄປແບງຄອກຕົວນີ້ເນາະ ແລ້ວແຂວງ ໝາຍເຖິງ province ຕົວນີ້ເນາະ ໝາຍເຖິງແຂວງທີ່ເຮົາຈະໄປນັ້ນເອງ ກໍຄືຈັງຫວັດເນາະ ຄົນໄທເອີ້ນກໍເອີ້ນຈັງຫວັດເນາະ. ເຮົາຈະໄປກຸງເທບມະຫານະຄອນ ເຮົາກໍຈະຂຽນໃສ່ຄຳວ່າແບງຄອກ. ແລ້ວ area ເດ area ເທົ່າໃດ? ຕົວນີ້ຍັງບໍ່ຄົບເນາະ ແບງຄອກ. ເຫັນບໍ່ ແບງຄອກມັນໂຊຂຶ້ນມາ ຄລິກໄປ. ແລ້ວຫຼັງຈາກນັ້ນໃຫ້ເຮົາເຂົ້າ district area ນີ້ ມັນມີອີກໜ້ອຍໜຶ່ງທາງໜ້ານີ້ເນາະ ຕາມ ໂອເຄ district area ເຮົາຈະໄປພັກຢູ່ area ທີ່ເທົ່າໃດ? ມີບາງບອນ ບາງນາ ໃນປະມານນີ້ເນາະ. ສົມມຸດວ່າເຮົາຕ້ອງເສີດຫາໂຮງແຮມທີ່ເຮົາຈະໄປພັກວ່າ ອັນ ຢູ່ບ່ອນໃດ. ຂໍ້ມູນພັກໂຮງແຮມເນາະ ຈະທ້າຍຄລິບຈະເຮັດໃຫ້ເດີ ອັນ ວິທີເສີດຫາທີ່ຢູ່ຂອງຕົວນີ້ເນາະ. ຫຼືວ່າໄປ ສົມມຸດວ່າເນາະ ຈະພັກຢູ່ແຖວທີ່ບາງກະປິ ຄລິກເຂົ້າບາງກະປິ. ຫຼັງຈາກນັ້ນ ຕົວນີ້ແມ່ນຖະໜົນ ຫຼືວ່າ area ທີ່ເຮົາຈະໄປ ບາງກະປິ. ຄລິກເຂົ້າໄປອີກບາດໜຶ່ງ ຄລິກລູກສອນຕົວນີ້ເລີຍເນາະ. ຫຼັງຈາກນັ້ນມັນຈະໂຊຂຶ້ນມາ ສົມມຸດວ່າ ອັນນີ້ແມ່ນຫ້ວຍຂວາງ ມັນຈະມີຫ້ວຍຂວາງ ມີຫຼາຍໆຢ່າງ ເຮົາຄລິກບ່ອນນີ້ເນາະ. ຄລິກເຂົ້າໄປໜຶ່ງອັນ ແຕ່ວ່າທຸກຄົນຈະ ຕົວນີ້ຫັ້ນຈະເຮັດເອງເນາະ. ສົມມຸດເຈົ້າໄປໂຮງແຮມ ເຈົ້າໄປພັກໂຮງແຮມ ໂຮງແຮມກໍຈະມີຂໍ້ມູນວ່າ ຢູ່ຖະໜົນອັນໃດ ຢູ່ເມືອງ ຢູ່ແຂວງອັນໃດ ມັນຈະຂຽນລາຍລະອຽດ ລະຫັດໄປສະນີເທົ່າໃດ ມັນຈະຂຽນຢູ່ຫັ້ນໃຫ້ລະອຽດເລີຍເນາະ. ຫຼັງຈາກນັ້ນ ອັນນີ້ແມ່ນ post code ຕົວນີ້ ຕ້ອງຂໍອະໄພອີກບາດໜຶ່ງເນາະ ເພາະວ່າຕົວນີ້ມັນບໍ່ເຫັນທັງໝົດເລີຍ. Post code ຕົວນີ້ກໍຄືໝາຍເຖິງລະຫັດໄປສະນີ. ຖ້າສົມມຸດເຮົາໃສ່ຕົວນີ້ຖືກ ເຮົາໃສ່ຕົວນີ້ຖືກເນາະ ແບງຄອກແນວຖືກ ຕົວນີ້ກໍຖືກ ແລ້ວຕົວນີ້ທີ່ sub area ຕົວນີ້ເນາະ ບ່ອນທີ່ເຮົາຈະໄປຖືກມັນເນາະ ກໍຄືໂຮງແຮມ ເຮົາຕ້ອງເອົາຂໍ້ມູນຈາກໂຮງແຮມມາໃສ່ເນາະ ວ່າໂຮງແຮມນີ້ຕັ້ງຢູ່ບ່ອນນີ້ ບ່ອນນີ້. ຫຼັງຈາກນັ້ນ ລະຫັດໄປສະນີມັນກໍຈະຂຶ້ນມາເອງແບບນີ້ຖືກຕ້ອງເນາະ. ຫຼັງຈາກນັ້ນ ຕົວນີ້ກໍຄືສຳຄັນ ເຮົາຕ້ອງກອກເອົາລະຫັດ ແລ້ວເຮົາກໍຕ້ອງກອກຂໍ້ມູນທັງໝົດລວມກັນ. ສົມມຸດວ່າບາງກະປິຢູ່ນີ້ເນາະ ແມ່ນບໍ່? ມີບາງກະປິ ມີ sub district ຕົວນີ້ເນາະ ແລ້ວຕົວນີ້ທຸກຢ່າງທີ່ລວມຢູ່ນີ້ ມັນຈະກອກເຂົ້າຢູ່ນີ້. ດຽວເອົາຕົວຢ່າງມາໃຫ້ເບິ່ງເນາະ. ດຽວພາໄປເອົາຕົວຢ່າງເລີຍ. ດຽວພາທຸກຄົນເອົາວິທີໜຶ່ງກໍຄືງ່າຍ ແລ້ວກະເຂົາເອີ້ນວ່າງ່າຍ ສະດວກອີກເນາະ. ໃຫ້ເຮົາຄລິກປຸ່ມກາງໂທລະສັບເຮົາ ສົມມຸດ Android ເນາະ ປຸ່ມກາງ ໂຮງແຮມໃກ້ໆ ບາງກະປິ ມີດັ່ງນີ້ຄັບ. ນີ້ຄືລາຍລະອຽດທັງໝົດກ່ຽວກັບໂຮງແຮມເດອະ ເມໂທຣໂພລ ກຸງເທບ ທອງຫຼໍ່ຄັບ. ຊື່ ໂຮງແຮມເດອະ ເມໂທຣໂພລ ກຸງເທບ ທອງຫຼໍ່. ທີ່ຢູ່ 2802 ຖະໜົນທອງຫຼໍ່ ບາງກະປິ ເຂດຫ້ວຍຂວາງ ກຸງເທບມະຫານະຄອນ ຂໍ້ມູນເນາະ 10310 ຂໍ້ມູນຕົວນີ້ ດຽວແປັບໜຶ່ງເດີ. ເບີໂທລະສັບ ຂໍ້ມູນຕົວນີ້ເນາະ ມັນຈະຂຶ້ນມາບ່ອນນີ້ເລີຍ ເຫັນບໍ່? ຂໍ້ມູນຕົວນີ້ນະ ມັນຂຶ້ນມາແບບນີ້ ແລ້ວເຮົາຕ້ອງການພາສາໄທ ດຽວນີ້ເຮົາກໍບອກມັນພຽງແຕ່ວ່າ Address 2802 ທອງຫຼໍ່ Road ບາງກະປິ Sub District. ໂອເຄບໍ່? ຫຼັງຈາກນັ້ນມັນກໍຈະຂຶ້ນມາແບບນີ້ເລີຍ ງ່າຍໆ ກໍຄື ແລ້ວເຮົາກໍ copy ຂໍ້ຄວາມຕົວນີ້ໄປ. ຫຼັງຈາກ copy ຂໍ້ຄວາມຕົວນີ້ໄປແລ້ວ ເຮົາກໍມາເຂົ້າຕົວນີ້ ເຮົາວາງໃສ່ ຄລິກ ຮຽບຮ້ອຍ ກໍຄືຄົບ. ຕົວນີ້ກໍຄືທີ່ຢູ່ຂອງໂຮງແຮມເຮົາ ແຕ່ວ່າເຮົາຕ້ອງມີຊື່ໂຮງແຮມໃດ໋. ສົມມຸດວ່າໂຮງແຮມ ສົມມຸດຊື່ໆເນາະ ໂຮງແຮມຊື່ວ່າມຸກດາ ເຮົາກໍຈະເສີດ ເຮົາໄດ້ ເພາະວ່າເຮົາຈອງແລ້ວເດ້ໂຮງແຮມນັ້ນເນາະ ຫຼືວ່າເຮົາໄດ້ຮູ້ຂໍ້ມູນມາແລ້ວ ເຮົາກໍພຽງແຕ່ບອກໃຫ້ Google ຂອງເຮົາ ຫຼືວ່າບອກ ຕົວນີ້ຂ້ອຍໃຊ້ແມ່ນ Gemini ເນາະ ທຸກຄົນສາມາດໄປໃຊ້ໄດ້ ກໍຄືສະດວກສະບາຍ. ແລ້ວຫຼັງຈາກນັ້ນ ທີ່ເປັນພາສາໄທຂຶ້ນມາທີ່ຢູ່ເນາະ ແລ້ວເຮົາກໍບອກມັນພຽງແຕ່ບອກວ່າປ່ຽນຈາກພາສາໄທໃຫ້ເປັນພາສາອັງກິດ ແລ້ວມັນຈະພິມພາສາອັງກິດຂຶ້ນມາໃຫ້ເຮົາແບບນີ້ເນາະ. ກໍຖືວ່າ ສົມມຸດວ່າຕົວນີ້ເນາະ ລະຫັດໄປສະນີເຫັນບໍ່ 10310 ກັບລະຫັດໄປສະນີຕົວນີ້ ຕົວນີ້ກັບຕົວນີ້ ລະຫັດໄປສະນີສອງຕົວນີ້ມັນບໍ່ຖືກກັນ. ຄວາມຈິງແລ້ວລະຫັດສອງຕົວນີ້ຕ້ອງຖືກກັນ ເພາະວ່າອັນໃດ? ເພາະວ່າຖ້າໂຮງແຮມ ສົມມຸດວ່າໂຮງແຮມຊື່ຕົວນີ້ ຖະໜົນຕົວນີ້ເນາະ ບາງກະປິຕົວນີ້ ແລ້ວກະອີກຕົວນີ້ເນາະ ອັນນີ້ເຮົາເດົາໃສ່ຊື່ໆເດີ ຂ້ອຍເດົາໃສ່ຊື່ໆ ກໍຄືວ່າ ຂ້ອຍເອົາຕົວນີ້ໃສ່ ເອົາຕົວນີ້ໃສ່ ແລ້ວມັນກໍບໍ່ໄດ້ຖືກຕ້ອງຕາມທີ່ຂຽນເນາະ. ທີ່ຖືກຕ້ອງກໍຄື ເຫັນບໍ່ ຫ້ວຍຂວາງ ກໍຄືຫ້ວຍຂວາງ ເຮົາຈະປ່ຽນເປັນຫ້ວຍຂວາງຕົວນີ້ ໂອເຄບໍ່? ເຮົາຈະປ່ຽນຕົວນີ້ເປັນຫ້ວຍຂວາງ ຫ້ວຍຂວາງ copy ໄປເລີຍ ງ່າຍສຸດເນາະ ຄັດລອກໄປ ວາງ ຖ້າບໍ່ຖືກມັນຈະຂຶ້ນແດງແບບນີ້ເດີ ຖ້າບໍ່ຖືກ. ຫ້ວຍຂວາງ ຖ້າບໍ່ຖືກມັນຈະຂຶ້ນແດງເນາະ ທຸກຄົນຕ້ອງເອົາທີ່ມັນຖືກຕ້ອງເຂົ້າໄປໃສ່. ດຽວເຮົາຈະມາເສີດຕົວນີ້ ຫ້ວຍຂວາງ ບາງກະປິ ຕົວນີ້ບໍ່ໄດ້ຢູ່ບາງກະປິ ຕົວນີ້ຢູ່ຫ້ວຍຂວາງ ເຮົາມາປ່ຽນຈາກຕົວນີ້ມາເປັນຫ້ວຍຂວາງ. ໂອເຄ ຕົວນີ້ເປັນຫ້ວຍຂວາງແລ້ວເນາະ. ບາງບອນ ບາງຂຸນທຽນ ຫ້ວຍຂວາງ. ໂອເຄ ຕົວນີ້ເຮົາກໍມາປ່ຽນເປັນຫ້ວຍຂວາງ ຫ້ວຍຂວາງ ແບບນີ້ ກໍຄືສິ່ງທີ່ຖືກຕ້ອງ ເຫັນບໍ່? ລະຫັດໄປສະນີ ຕົວນີ້ເປັນຫ້ວຍຂວາງ ຫ້ວຍຂວາງ ແລ້ວສະຖານທີ່ໂຮງແຮມຕົວນີ້ມັນກໍຢູ່ຫ້ວຍຂວາງ ແລ້ວລະຫັດໄປສະນີຢູ່ ເຫັນບໍ່? ລຸ່ມນີ້ເລີຍ ລຸ່ມນີ້ 10310 ແລ້ວຕົວເທິງນີ້ກໍຄືກັນ 10310 ແບບນີ້ແມ່ນຖືກຕ້ອງ. ໂອເຄເນາະ ຫຼັງຈາກນັ້ນແລ້ວເຮົາກໍ continue ບ່ອນນີ້ເລີຍ 1 ບາດ. ຫຼັງຈາກໜ້ານີ້ຫ້າມທຸກຄົນເດັດຂາດເນາະ ກໍຄືເລື່ອນໜ້າຈໍລົງມາ ທີ່ມັນເປັນເລື່ອນໜ້າຈໍລົງມາ ຫ້າມເຮັດ ເພາະວ່າເຮັດມັນຈະລົບລ້າງທັງໝົດເລີຍ ມັນຈະເລີ່ມໃໝ່ທັງໝົດເລີຍ ແລ້ວກໍຫ້າມແຕະຕົວນີ້ ບໍ່ຕ້ອງໄປແຕະມັນ ແຕະຕ້ອງອື່ນບໍ່ຕ້ອງແຕະ. ແລ້ວເຮົາຈະມາເບິ່ງ preview ຕົວລຸ່ມນີ້ ກໍຄືຕົວນີ້ preview ຕົວນີ້ກໍຄື ຫຼັງຈາກທີ່ເຮົາເຮັດແລ້ວໝົດແລ້ວ ເຮົາມາກວດເຊັກຂໍ້ມູນຂອງເຮົາຄືນ ຄລິກໄປໜຶ່ງບາດ. ຫຼັງຈາກນັ້ນມັນກໍຈະໂຊຊື່ຂອງເຮົາຂຶ້ນມານີ້ ເຫັນບໍ່? ຊື່ຂອງເຮົາ ແລ້ວຕາມ ຕົວນີ້ມັນຊື່ ເລກພາສປອດ ຊື່ ແລະ ນາມສະກຸນ ເລກພາສປອດ ຄຳວ່າຊື່ ເຫັນບໍ່? ອັນຊື່ ສົມມຸດວ່ານາມສະກຸນເຮົາຊື່ຄຳວ່າ ຜົງເນາະ ຫຼືວ່າຊື່ເຮົາຝົນ ຕົວນີ້ມັນສະຫຼັບບໍ່ເປັນອັນໃດ ບໍ່ຕ້ອງເປັນຫ່ວງເນາະ ຊື່ຂຶ້ນກ່ອນ ຫຼື ນາມສະກຸນຂຶ້ນກ່ອນກໍບໍ່ມີບັນຫາ. ແລ້ວຕົວນີ້ວັນເດືອນປີທີ່ເຮົາເກີດ ວຽກອາຊີບຂອງເຮົາ ຫຼືວ່າເພດ ອັນນີ້ແມ່ນເພດຂອງເຮົາ ແລ້ວເຮົາໃຫ້ເຮົາມາເຊັກທຸກຢ່າງກ່ອນທີ່ເຮົາຈະກົດ submit ຫຼືວ່າກົດທີ່ສຳເລັດ ເພາະວ່າກົດສຳເລັດໄປແລ້ວ ຖາມວ່າສາມາດເຮັດໃໝ່ໄດ້ບໍ່? ກໍຄືສາມາດເລີ່ມເຮັດໃໝ່ໄດ້ ແຕ່ບັນຫາກໍຄືເຮົາຊິໃຊ້ເວລາດົນ ເພາະວ່າກ່ອນມັນຊິແລ້ວອັນໜຶ່ງເນາະ ປະເທດທີ່ເຮົາຢູ່ ເບີໂທໂທລະສັບຂອງເຮົາ ທຣິບທ່ອງທ່ຽວຂອງເຮົາ ວັນທີ່ເຮົາຮອດ ແລ້ວເຮົາໄປປະເທດໃດ ໄປຫຼິ້ນ ເຮົາກໍ holiday ຕົວນີ້ເນາະ ມື້ພັກຮ້ອນ ອັນນີ້ຖ້ຽວບິນຂອງເຮົາຖືກແລ້ວບໍ່? ມື້ທີ່ເຮົາອອກຈາກປະເທດໄທຖືກແລ້ວບໍ່? ໄຟລ໌ບິນຖືກແລ້ວບໍ່? ໂຮງແຮມເຮົາຖືກແລ້ວບໍ່? ຢູ່ໂຮງແຮມເຮົາຢູ່ແບງຄອກ ຢູ່ຫ້ວຍຂວາງ ຫ້ວຍຂວາງ ລະຫັດໄປສະນີ ແລ້ວຕົວນີ້ແມ່ນຂໍ້ມູນທັງໝົດຂອງໂຮງແຮມເຮົາ ກໍຄືສະຖານທີ່ຢູ່ໂຮງແຮມເຮົາ ຫຼືວ່າແຂວງນັ້ນໆ ຈັງຫວັດນັ້ນໆໃນປະເທດໄທເນາະ. ສົມມຸດວ່າມີອັນໃດຜິດພາດ ເກີດຄວາມຜິດພາດຂຶ້ນມາ ເຮົາສາມາດຄລິກເຂົ້ານີ້ edit ຄລິກເຂົ້າໄປໜຶ່ງບາດ. ເຮົາຕ້ອງການແກ້ໄຂອັນໃດ ເຮົາສາມາດແກ້ໄຂໄດ້ໝົດເລີຍ. ສົມມຸດພອນ ຈາກພົງມາເປັນພອນ ໂອເຄ ບ່ອນອື່ນຖືກໝົດແລ້ວ ກໍ continue ບ່ອນນີ້ຕໍ່ໄປເລີຍ ຫຼືວ່າເຮົາຕ້ອງການແກ້ໄຂຫຼາຍກວ່ານັ້ນ ກໍສາມາດເຮັດໄດ້ຄືກັນ. ຕໍ່ໄປ ຫຼັງຈາກນັ້ນ ຊື່ ວັນທີເຂົ້າຜິດບໍ່ ຫຼືວ່າອັນໃດຜິດກໍຢ່າ ເຮົາສາມາດແກ້ໄຂໄດ້ທຸກຢ່າງ. ຫຼັງຈາກນັ້ນເຮົາແກ້ໄຂແລ້ວ ເຮົາກໍ continue ຕໍ່ໄປເລື້ອຍໆເລີຍ. ຫຼືເຮົາກວດທຳອິດຖືກແລ້ວ ເຮົາກໍຖືວ່າ submit ກໍຄືແລ້ວເນາະ. ຫຼັງຈາກນັ້ນກໍ preview ອີກບາດໜຶ່ງວ່າຖືກຕ້ອງແລ້ວບໍ່. ໃຫ້ເຮົາມາກວດເຊັກທຸກຢ່າງໃຫ້ມັນຖືກຕ້ອງສົມບູນເນາະ ຄົບຖ້ວນ. ແລ້ວເມື່ອບໍ່ມີບັນຫາ ຫຼັງຈາກນັ້ນສຳຄັນທີ່ສຸດກໍຄືອີເມວ. ອີເມວນີ້ໝາຍເຖິງອີເມວເຮົາ ຫຼືອີເມວຜູ້ໃດກໍໄດ້ທີ່ສາມາດຮັບຕົວນີ້ຂອງເຮົາໄດ້. ແຕ່ທີ່ສຳຄັນທີ່ສຸດກໍຄືອີເມວຂອງເຮົາເນາະ. ສຳລັບຄົນ ທຸກຄົນຕ້ອງມີອີເມວ ຫຼືວ່າບໍ່ມີອີເມວ ສາມາດເອົາອີເມວຂອງຄົນອື່ນ ຫຼືໝູ່ກໍໄດ້. ແຕ່ວ່າວິທີຕັ້ງອີເມວມັນກໍບໍ່ໄດ້ຍາກເນາະ. ສຳລັບວິທີຕັ້ງອີເມວຈະແປະລິງໄວ້ນີ້ ຫຼືວ່າທຸກຄົນສາມາດ ບໍ່ໄດ້ແປະລິງເນາະ, ທຸກຄົນສາມາດເສີດໃນຢູທູບໄດ້ເລີຍວ່າ ວິທີຕັ້ງຈີເມວ. ວິທີຕັ້ງຈີເມວມັນກໍຂຶ້ນມາບັກຫຼາຍໆໃຫ້ເຮົາເລືອກເລີຍ ງ່າຍໆເນາະ. ສົມມຸດວ່າຈີເມວນີ້ມັນຕ້ອງຖືກເນາະ. ສົມມຸດຈີເມວ ອ້າວ ສົມພອນ ເອົາຈີເມວມາ ພອນ ພອນ 12345@gmail.com. ສົມມຸດວ່າແບບນີ້ເນາະ. ຫຼັງຈາກນັ້ນ ແລ້ວແບບນີ້ເຮົາກໍຄລິກບ່ອນນີ້ ເຫັນບໍ່ ຕິກນ້ອຍໆນີ້ ຕິກເຂົ້າໄປໜຶ່ງບາດ. ຫຼັງຈາກຕິກຂຶ້ນມາ ມັນກໍຈະໂຊໜ້ານີ້ຂຶ້ນມາ. ຫຼັງຈາກທີ່ໂຊໜ້ານີ້ຂຶ້ນມາ ເຮົາກໍ agree ຫຼືວ່າເຫັນດີ ຄລິກໄປໜຶ່ງບາດ. ຫຼັງຈາກແບບນີ້ແລ້ວ ສຳເລັດແບບນີ້ແລ້ວ ກໍຄື submit. Submit ປຶບ ມັນຈະຂຶ້ນໂຊຂຶ້ນມາເລີຍເນາະ. ຂັ້ນຕອນນີ້ບໍ່ຂໍເຮັດ ເພາະວ່າຂໍ້ມູນເຮົາບໍ່ໄດ້ຖືກຕ້ອງ ບໍ່ໄດ້ຄົບຖ້ວນເນາະ. ຂ້ອຍຂໍເຮັດແລ້ວ ເຮັດໂຕທີ່ຖືກຕ້ອງຄົບຖ້ວນເອົາມາໃຫ້ເບິ່ງເນາະ. ສຳລັບ submit ປຶບ ເຮົາຄລິກ submit ປຶບ ແລ້ວມັນຈະຂຶ້ນມາ. ດຽວເອົາຕົວຈິງມາໃຫ້ເບິ່ງເລີຍເນາະ. ເຄເນາະ, ຫຼັງຈາກທີ່ເຮົາໃສ່ Gmail ຂອງເຮົາຖືກຕ້ອງຮຽບຮ້ອຍແລ້ວເນາະ, ຫຼັງຈາກໃສ່ Gmail ຖືກຕ້ອງແລ້ວ ເຮົາກໍກົດ Submit ຕົວລຸ່ມນີ້ເລີຍເນາະ, Submit ຕົວນີ້ເລີຍ. ກົດຕົວ Submit ຕົວນີ້ ແລ້ວມັນຈະຂຶ້ນມາໜ້ານີ້. ໜ້ານີ້ກໍຄື confirm ວ່າ Gmail ທີ່ເຮົາກອກໄປນີ້ຖືກຕ້ອງ, ຖ້າບໍ່ຖືກຕ້ອງເຮົາກໍບໍ່ສາມາດຮັບຕົວນີ້ໄດ້ເນາະ. ຫຼັງຈາກຖືກຕ້ອງເຮົາກົດຄຳວ່າ Confirm, ຖ້າບໍ່ຖືກຕ້ອງເຮົາກໍ Cancel ໄປເນາະ. ຫຼັງຈາກນັ້ນແລ້ວມັນຈະຂຶ້ນໂຊຂຶ້ນມາໜ້ານີ້ທັນທີ. ໃຫ້ທຸກຄົນຄລິກຄຳວ່າ Download, ຄລິກຄຳວ່າ Download ແບບນີ້ເລີຍ. ຫຼັງຈາກ download ສຳເລັດຮຽບຮ້ອຍເນາະ, ທຸກຄົນກໍຈະຂຶ້ນມາ, ມັນຈະຂຶ້ນມາໜ້ານີ້ ກໍຄືເປັນໄຟລ໌ຕົວນີ້ ໃຫ້ເຮົາເປີດຂຶ້ນມາເພື່ອເຮົາ download ເປັນໄຟລ໌ ຫຼືວ່າເປັນເອກະສານທີ່ເຮົາເຮັດໄປເມື່ອກີ້ເນາະ TDAC ເນາະ. ກໍຄືຫຼັງຈາກນັ້ນມັນຈະຂຶ້ນຂໍ້ມູນຂຶ້ນມາໂຊເຮົາແບບນີ້. ອັນນີ້ຕ້ອງແມ່ນເລກພາສປອດ, ຕົວນີ້ແມ່ນຊື່ເຕັມ, ວັນທີ ເດືອນ ປີທີ່ເຮົາຈະໄປ. ແລ້ວຕົວນີ້ແມ່ນເອີ້ນວ່າລະຫັດຂອງ TDAC ເນາະ, ລະຫັດກາດທີ່ເຮົາຈະໄປຮອດ. ຫຼັງຈາກຂຶ້ນມາແບບນີ້ແລ້ວເນາະ, ເຮົາກໍຈະໄດ້ໜ້ານີ້ມາ. ໜ້ານີ້ມາມັນກໍຈະບອກວ່າ ອັນນີ້ແມ່ນໄຟລ໌ບິນຂອງເຈົ້າ ຫຼື ສົມມຸດເຮົາໄປດ້ວຍລົດ ມັນກໍຈະຂຽນວ່າ ໂອເຄເນາະ, ສົມມຸດປີເຮົາເທົ່າໃດເນາະ, ປີໝາຍເຖິງປີຫັ້ນແຫຼະ. ສົມມຸດວ່າຕົວນີ້ແມ່ນໄຟລ໌ຍົນ, ສົມມຸດ OD 555 ສົມມຸດວ່າເປັນແບບນີ້ເນາະ. ແລ້ວຕົວນີ້ແມ່ນພາສປອດ ກໍຄືເລກພາສປອດຂອງເຮົາ. ແລ້ວຕົວນີ້ແມ່ນ confirm ຂອງ ກໍຄື Thailand Digital Arrival Card ຕົວນີ້ກໍຄື TDAC ທີ່ເຮົາກອກໄປເມື່ອກີ້ນີ້ແຫຼະ, ກໍຄືລະຫັດ confirm ຂອງມັນ. ແລ້ວຕົວນີ້ກໍແມ່ນ QR code, ສອງຕົວນີ້ກໍຄື QR code ແລ້ວເຮົາກໍປິ່ນອອກມາ ຫຼືວ່າບໍ່ປິ່ນກໍໄດ້. ຫຼັງຈາກໄດ້ແບບນີ້ແລ້ວ, ຫຼັງຈາກໄດ້ຮູບພາບແບບນີ້ແລ້ວເນາະ, ເວລາເຮົາໄປຮອດດ່ານ ເຂົາເຈົ້າຈະຖາມຫາ, ເຈົ້າໜ້າທີ່ຈະຖາມຫາ. ຫຼັງຈາກທີ່ເຈົ້າໜ້າທີ່ຖາມຫາແລ້ວເນາະ, ເຮົາກໍເອົາຕົວນີ້ໃຫ້ເຈົ້າໜ້າທີ່ເບິ່ງໄດ້ເລີຍ. ເອົາຕົວນີ້ແລະແຜ່ນເຈ້ຍຕົວນີ້ຢູ່ໂທລະສັບເຮົາ, ບໍ່ຕ້ອງປິ່ນອອກມາກໍໄດ້ເນາະ. ແລ້ວໃຫ້ເຈົ້າໜ້າທີ່ເບິ່ງ ແລ້ວເຈົ້າໜ້າທີ່ກໍສະແກນ, ແລ້ວເຮົາກໍຖືວ່າຕົວ TDAC ກອກເຂົ້າເມືອງ ຫຼືວ່າກອກເຂົ້າປະເທດໄທ ກໍຖືວ່າສຳເລັດເສັດສິ້ນເນາະ. ສຳລັບໃຜທີ່ຕ້ອງການລິງ ກໍສາມາດຄລິກໃຕ້ຄລິບນີ້ໄດ້ເລີຍເນາະ, ຄລິກບ່ອນອັນກ້ອງຄລິບນີ້ເລີຍ, ເພາະວ່າຈະແປະລິງສຳລັບການເຮັດໂຕນີ້ TDAC ນີ້ເນາະ. ສາມາດຄລິກເຂົ້າລິງ ແລ້ວກໍສາມາດກອກຂໍ້ມູນຕາມທີ່ແນະນຳນີ້ໄປໄດ້ເລີຍເນາະ. ສຳລັບຜູ້ໃດທີ່ບໍ່ເຂົ້າໃຈ ສາມາດຖາມໃນໃຕ້ຄລິບໄດ້ເນາະ. ສຳລັບຄລິບນີ້ຕ້ອງຂໍຈົບຄລິບພຽງເທົ່ານີ້ເນາະ. ຂອບໃຈທຸກໆຄົນທີ່ໃຫ້ການສະໜັບສະໜູນເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.